ສະບາຍດີທຸກຄົນ. ຟ້າລົງມາແທ້ວ່າ 10 ໂມງປາຍ. ສາວຕິກຊິໄປຫາໂຮງຮຽນສອນຂັບລົດແລ້ວທຸກຄົນ ໄປຖາມເຂົາເຈົ້າລະ ເພາະວ່າເອກະສານ ສາວຕິກຍັງບໍ່ໄດ້ຮັບເອກະສານຫຍັງເທື່ອຊີ້ນະ. ເພາະວ່າຖ້າບໍ່ໄດ້ຟິກໂຕນີ້ ສາວຕິກກໍບໍ່ໄດ້ຮຽນຂັບລົດຊີ້ນະ ບໍ່ ເຂົາເຈົ້າໂຈະໄວ້ ຢຸດໄວ້ໃຫ້ຊີ້. ນີ້ ເມື່ອຫາລາວມີ ຕ້ອງມີອັນ ອີ່ຫຍັງວະ ຕ້ອງມີອຸປະສັກຕະຫຼອດ. ບາງທີກໍເບື່ອ ຢາກຮຽນຂັບລົດໃຫ້ມັນແລ້ວແຫຼະ ເພາະວ່າທຳອິດແລ້ວຄົນສອນສາວຕິກວ່າ ໂອເຄ ຊິມີມື້ສອບເສັງແລ້ວ ປະມານເດືອນ 12 ແຕ່ວ່າຖ້າເຂົາໂຈະແບບນີ້ລະ ໝາຍຄວາມວ່າມັນກໍຊິບໍ່ມີ ໝາຍຄວາມວ່າມັນຕ້ອງເລື່ອນໄປອີກ ກໍເລີຍວຸ່ນວາຍ. ຍ່າງໄປຄົນດຽວ ໄປຖາມວ່າລົມຢູ່ອີເມວກໍ ມັນກໍບໍ່ເຂົ້າເລື່ອງລະ ມັນແບບບາງທີຕ້ອງໄປເຊັນ ມີໃບອີ່ຫຍັງຕ້ອງເຊັນຊີ້ນະ. ໂອ້ຍ ຍາກທຸກຄົນເອີຍ ໃບຂັບຂີ່ ໃບຂັບຫານີ້. ເຫັນບໍ່ ຟ້າລົງ ຟ້າລົງ ແຕ່ບໍ່ໄດ້ໜາວເດ້ ເບິ່ງໜ້າ ບໍ່ໄດ້ໃສ່ເລີຍ ຖ້າບໍ່ເປັນໜາວ. ຟ້າລົງກໍຖືວ່າອາກາດດີຢູ່ດອກ ອາກາດປະມານ 21 22 ອົງສາຊີ້ນະ. ໄປເບິ່ງເປັນອະໄລ ຊິອັບເດດທຸກໆຄົນຟັງ. ໜ້າຈະເປີດຢູ່ດອກ ສາວຕິກເບິ່ງຢູ່ໃນອັນກູເກີນ ເຂົາເຈົ້າວ່າເປີດ ມື້ວານນີ້ມັນປິດ. ມື້ວານນີ້ເຄວິນວ່າຊິໄປເອົາໃຫ້ສາວຕິກ ແຕ່ວ່າມັນປິດ. ມື້ນີ້ສາວຕິກກໍເລີຍຊິໄປຄົນດຽວ ລອງເບິ່ງຊິໄດ້ບໍ່. ຕິກຊິກັບມາບ້ານແລ້ວທຸກຄົນເອີຍ. ວຸ່ນວາຍເຫຼືອເກີນ ກໍຄືມື້ກີ້ສາວຕິກໄປລົມອັນໂຮງຮຽນຂັບລົດມາທຸກຄົນ ກໍຄືບັນຫາເລື່ອງກ່ຽວກັບການຈ່າຍເງິນຊີ້ເນາະ. ຕອນນີ້ສາວຕິກມີບິນຢູ່ນີ້ລະ ມີບິນຕ້ອງຈ່າຍກໍຄື 990 990 ວ່າຊັ້ນຊະ. ເພາະວ່າສາວຕິກມີບັນຫາກ່ຽວກັບການໃຊ້ເງິນທຶນທີ່ສາວຕິກອັນສະສົມນະທຸກຄົນ ມີບັນຫາວຸ່ນວາຍແທ້ວ່າ ສາວຕິກເຂົ້າລະບົບບໍ່ໄດ້ ກໍຕ້ອງໄດ້ຖ້າ ກໍເລີຍມື້ນີ້ບໍ່ໄດ້ແກ້ໄຂຫຍັງ ແກ້ໄຂຫຍັງບໍ່ໄດ້ ກໍເລີຍຖ້າຕໍ່ໄປ ວຸ່ນວາຍ. ສາວຕິກເມື່ອຍ ເມື່ອຍທຸກຄົນ ເມື່ອຍ ເມື່ອຍຫົວ ເມື່ອຍສະໝອງນະ ຄືວ່າເຈັບເສັ້ນແທ້. ລົມແລ້ວກໍຄືແຕ່ແບບ ຄືວ່າແລ້ວກໍໂທດເຂົາກໍບໍ່ໄດ້ ແລ້ວກໍເປັນວ່າເຂົາກໍເຮັດວຽກ ເຂົາກໍຢາກໄດ້ເງິນ ກໍທຳມະດານະ. ສາວຕິກກໍວ່າບໍ່ຮູ້ຊິເຮັດຈັ່ງໃດ ກໍເຮັດກໍຕ້ອງຖ້າ ສາວຕິກກໍວ່າຊີ້. ລາວວ່າ ໂອເຄ ຖ້າແບບ ຖ້າບໍ່ແກ້ໄຂໄວ ລາວກໍຊິບລັອກ ໝາຍຄວາມວ່າຊິຢຸດບົດຮຽນຂອງສາວຕິກໄວ້ຊີ້ນະ. ສາວຕິກວ່າ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ສາວຕິກວ່າ ຖ້າໄດ້ບໍ່ເປັນຫຍັງ ຊິເອົາ 900 ມາແຕ່ໃສ ຖ້າໃຫ້ຈ່າຍຕອນນີ້ບໍ່ມີດອກ ສາວຕິກວ່າ ບໍ່ມີ 900 ເພາະວ່າຂ້ອຍບອກເຈົ້າແລ້ວວ່າ ຕັ້ງແຕ່ທຳອິດຫັ້ນລະ ຂ້ອຍຊິໃຊ້ເງິນໂຕນີ້ຮຽນຊີ້ນະ. ລາວວ່າເຂົ້າໃຈຢູ່ ແຕ່ວ່າຕອນນີ້ມີບັນຫາ ກໍເຂົ້າໃຈ ລາວກໍຢ້ານສາວຕິກຊິຊ້ານີ້ ເພາະວ່າທຸກຄົນທີ່ໄປຮຽນຂັບລົດກໍຢາກອັນໄດ້ໃບຂັບຂີ່ໄວໆຊີ້ນະທຸກຄົນ. ແຕ່ຖ້າສາວຕິກມີເງິນນີ້ ສາວຕິກຊິຈ່າຍເລີຍທຸກຄົນ 1000 1000 ເກືອບ 1000 ຂຶ້ນ 1500 ເກືອບ 1600 ແຕ່ວ່າບໍ່ ຊິໃຊ້ເງິນໂຕນີ້ ຊິໃຊ້ເວລາໃດກໍຢ່າ ມັນຊິໃຊ້ເວລາບໍ່ເປັນຫຍັງ ຊິພະຍາຍາມບໍ່ໃຈຮ້ອນ ພະຍາຍາມບໍ່ຄິດຫຼາຍ. ມື້ນີ້ສາວຕິກກໍບໍ່ໄດ້ໄປຮັບລູກອີກແລ້ວ ແບບອາລົມບໍ່ດີລະ ສາວຕິກອາລົມບໍ່ດີລະ ບໍ່ຮູ້ເປັນຫຍັງ ອາລົມບໍ່ດີລະ ກໍເລີຍແບບຢາກຢູ່ຄົນດຽວຫຼາຍກວ່າ. ໂອ້ ຊີວິດທຸກຄົນ ໂອ້ຍ ເບື່ອລະ ແຮງຫາລະ ຍາມໜາວຫາມີອັນຫຼາຍຄິດ ກໍຄືວ່າເນາະ ຊຸມື້ນີ້ກໍຖືວ່າບໍ່ມີຫຍັງຄິດຫຼາຍ ມີແຕ່ເລື່ອງນີ້ແຫຼະທີ່ຄິດ ກັບຢາກເຮັດວຽກ ແລ້ວກຳລັງຢູ່ໃນຫົວ ກຳລັງມາອີກ ຢາກໄປຊອກວຽກມາແລ້ວ ແຕ່ພະຍາຍາມບອກຕົວເອງວ່າບໍ່ໄດ້ ບໍ່ໄດ້ ບໍ່ຊອກຕອນນີ້ ເພາະວ່າບໍ່ຢາກເຮັດສອງຢ່າງພ້ອມກັນ ຢາກຝຶກຂັບລົດແລ້ວກ່ອນຊີ້ນະ. ແລ້ວບັດນີ້ລະ ຂັບລົດນີ້ມັນມີບັນຫາ ສາວຕິກກໍເລີຍວ່າວຸ່ນວາຍເຫຼືອເກີນ ໂອ້ຍ ເຈັບເສັ້ນ. ເບິ່ງໝາກເບັງອັນວັນ ບໍ່ມາເດີ ໝາກເບັງວັນເກີດລູກຊາຍສາວຕິກຍັງບໍ່ໄດ້ອັນເອົາຖິ້ມເທື່ອ ກະສາວຕິກວ່າຊິເອົາຖິ້ມ ແຕ່ລູກຊາຍວ່າ ບໍ່ໄດ້ ບໍ່ໄດ້ ບໍ່ໃຫ້ຖິ້ມເທື່ອວ່າຊັ້ນ ສາວຕິກກໍເລີຍແບບປະໄວ້ນີ້. ຢູ່ໃນຫ້ອງກໍເຕັມ. ອັນນີ້ແຫຼະເປັນໝາກເບັງທີ່ສາວຕິກຊື້ຢູ່ອາກຊົງ ເປັນສີນີ້ ມັນບໍ່ໄດ້ເປັນທີມ ບໍ່ໄດ້ເປັນອັນນັ້ນ ເສດສີກໍບໍ່ງາມຊີ້ນະ ຕາກໍແລ້ວໄປ ແລ້ວກໍແລ້ວໄປ. ລົດໄຟ ອາກາດດີທຸກຄົນ ມື້ນີ້ມີລົມວຶ້ງໆໆ ຄືວ່າແຫຼະ. ຈັ່ງໃດກັບຊີວິດທຸກຄົນ ເຮັດວຽກກະບໍ່ມີວຽກເຮັດແດ່. ຈັ່ງໃດ ວຸ່ນວາຍ ວຸ່ນວາຍແທ້ວ່າທຸກຄົນເອີຍ. ບາງທີມັນກໍທໍ້ກັບຊີວິດ ແລ້ວບາງທີມັນກໍແບບທໍ້ນະ ບາງທີກໍງ່ວງ ເຈັບຕາ ຫຼິ້ນໂທລະສັບຫຼາຍແມ່ນບໍ່ ຕາຮູ້ສຶກຕາມົວໆ ລະບຶດໜຶ່ງສາວຕິກຊິໄປຕັດ ຫຍັງວະ ຊິໄດ້ໄປຕັດແວ່ນລະ ຫັ້ນແຫຼະທຸກຄົນ ໂອ້ ເຮັດຈັ່ງໃດ ບໍ່ຮູ້ຫຍັງ ສຸດກະໃຈຊິເຮັດຫຍັງຈັ່ງຊີ້ນະທຸກຄົນ. ມື້ນີ້ບໍ່ກິນເຂົ້າເລີຍໝົດມື້ ໝົດມື້ບໍ່ກິນເຂົ້າເລີຍ ມັນບໍ່ຫິວທຸກຄົນ ແຮງຮ້າຍ ວ່າຢາກເພີ່ມກິໂລ ແຕ່ວ່າເບິ່ງ ກໍຮູ້ສຶກວ່າຕົວເອງແບບມີແຕ່ກະດູກແລ້ວດຽວນີ້ ແບບມັນຄິດຫຼາຍ ແລ້ວເຮົາກໍແບບກິນຫຍັງກໍບໍ່ແຊບ ຈັ່ງຊີ້ນະ ບໍ່ ສາວຕິກກິນແຕ່ຂະໜົມຕົ້ມ ມື້ກີ້ກິນສອງລູກ ຂະໜົມຕົ້ມທີ່ສາວຕິກເຮັດລະ ບໍ່ຮູ້ເປັນຈັ່ງໃດທຸກຄົນ. ຊີວິດນີ້ເນາະ ຈັ່ງໃດຫັ້ນລະ ຄິດວ່າຊຸດນີ້ຊິຜ່ານໄປໂດຍດີຊະລະ ແຕ່ກໍມາເຈີບັນຫາທີ່ຕ້ອງໄດ້ຢຸດສະງັກແບບນີ້ ວຸ່ນວາຍເດີ ຄົນຢູ່ໆມັນໄດ້ຢຸດຈັ່ງຊີ້ ໝາຍຄວາມວ່າສາວຕິກຊິບໍ່ໄດ້ສອບເສັງງ່າຍ ຈົນຖ້າບໍ່ຟິກບັນຫາໂຕນີ້. ເດືອນ 12 ກໍຊິເລື່ອນໄປອີກ ຖ້າໄດ້ມື້ສອບເສັງກໍບໍ່ຮູ້ຊິຜ່ານຫຼືບໍ່ຊີ້ນະ ແຕ່ກໍຫັ້ນແຫຼະ ຖ້າແລ້ວໂຕນີ້ໄປແລ້ວກໍແລ້ວລະຕິ ສາວຕິກ ຫຼືວ່າຊິຊອກວຽກອີກບໍ່ ຊິຊອກວຽກອີກ ຊອກວຽກກໍຄືວ່າແຫຼະ ສາວຕິກບໍ່ມີສິດໄປເຮັດວຽກເກົ່າ ບໍ່ມີສິດໄປເປັນແມ່ບ້ານອີກແລ້ວທຸກຄົນ ແລ້ວບັດນີ້ວຽກແມ່ບ້ານກໍເປັນແຕ່ວຽກດຽວທີ່ສາວຕິກສາມາດໄປເຮັດໄດ້ຕອນນີ້ທຸກຄົນ. ວຽກອັນອື່ນເຮົາກໍບໍ່ໄດ້ມີດິບໂປມ ບໍ່ໄດ້ມີ CAP ຫຍັງ CAP ກໍແມ່ນແບບໃບປະກາດຂັ້ນພື້ນຖານນະທຸກຄົນ ໃບຈົບຊັ້ນ ເຮົາບໍ່ມີຈັ່ງຊີ້ ຕົວຢ່າງໄປອັນເຮັດວຽກຢູ່ຫ້າງຈັ່ງຊີ້ ຄືກັນ ຢູ່ຫ້າງເລີແຄລທຸກຄົນ ສົມມຸດຫ້າງໃຫຍ່ ຫ້າງໃຫຍ່ໄປເປັນຄົນແບບຈັດອັນໃສ່ຖາດຊີ້ກໍຍາກ ສາວຕິກກໍສະໝັກໄປຫຼາຍເທື່ອແລ້ວ ແຕ່ວ່າມື້ນັ້ນເຂົາກໍໂທມາຖາມສາວຕິກວ່າມີ CAP ບໍ່ ອັນນີ້ເປັນເທື່ອອັນ ຈັກມື້ວະ ປະມານສອງສາມມື້ກ່ອນທີ່ເຂົາໂທມາ ເພາະວ່າສາວຕິກອັນເຮັດຢູ່ອິນເຕີເນັດອີກເດ້ ຊຸດເກົ່າ ຊຸດແລ້ວ ລະສາວຕິກເອົາອັນ ເອົາເຣຊູເມສາວຕິກໄປຍື່ນຢູ່ອັນເຄົາເຕີເຂົາເລີຍ ແລ້ວເຂົາໂທມາເອີ້ນ ແລ້ວເຂົາໂທມາກໍຖາມ ແລ້ວກໍຖາມ ກໍບໍ່ຜ່ານ ແລ້ວສາວຕິກກໍເຮັດອີກ ເຮັດໄປອິນເຕີເນັດນີ້ ແລ້ວເຂົາລະໂທມາຖາມວ່າເປັນຈັ່ງໃດ ເຂົາວ່າການິດາດທີ່ຢູ່ຊັງຈອງເດີລຸຍ ສາວຕິກກໍວ່າ ອ້າວ ເອີຍ ຢູ່ເລີແຄລ ສາວຕິກກໍບອກລາວ ລາວກໍຖາມຈັ່ງຊັ້ນຈັ່ງຊີ້ວ່າ ເລີກເຮັດວຽກອັນຈັ່ງຊັ້ນຈັ່ງຊີ້ໄດ້ບໍ່ ເຮັດວຽກເຊົ້າໄດ້ບໍ່ ກໍຄືເກົ່າຫັ້ນແຫຼະ ລາວກໍຖາມວ່າມີໃບຂັບຂີ່ບໍ່ ລາວວ່າມີໃບປະກາດອັນ ມີອັນ CAP ຫຍັງໆບໍ່ ເພາະວ່າສາວຕິກສະໝັກງານອັນ ມາປານນີ້ ເບິ່ງລູກ 4 ໂມງເຄິ່ງແລ້ວເດ້ ລາວກໍຖາມວ່າສາວຕິກມີອັນ CAP ບໍ່ ຈັ່ງຊີ້ນະ ສາວຕິກວ່າບໍ່ມີ ເພາະວ່າທີ່ສາວຕິກສະໝັກເຂົ້າໄປເປັນອັນຫຍັງວະ ຮ້ານຂາຍດອກໄມ້ນະທຸກຄົນ ຮ້ານຂາຍດອກໄມ້ທີ່ມັນຢູ່ ມັນຂຶ້ນກັບຫ້າງຈັ່ງຊີ້ນະ ແລ້ວສາວຕິກວ່າບໍ່ມີ ສາວຕິກວ່າບໍ່ມີ ເຂົາກໍວ່າ ເຂົາກໍຂໍໂທດ ເພາະວ່າວຽກໂຕນີ້ມັນຕ້ອງແບບເປັນຄົນທີ່ຮຽນມາສະເພາະ ຄືເກົ່າ ເວົ້າລັກສະນະຄືເກົ່າຕອນທີ່ສາວຕິກໄປອັນໂທຕອນນັ້ນຫັ້ນແຫຼະທຸກຄົນ ເພາະວ່າມັນເປັນອັນນີ້ ມັນເປັນຕຳແໜ່ງດຽວກັນເດ້ທຸກຄົນ ເປັນຕຳແໜ່ງແບບຂາຍດອກໄມ້ຈັ່ງຊີ້ນະ ຂາຍດອກໄມ້ ເຮົາຕ້ອງຮູ້ ເຮົາຕ້ອງມີຄວາມຮູ້ພື້ນຖານກ່ຽວກັບດອກໄມ້ເນາະ ແຕ່ກໍຈັ່ງໃດ ຖ້າສາວຕິກສະໝັກ ແມ່ບ້ານແທ້ຫຼາຍທຸກຄົນ ຫຼາຍ ແມ່ບ້ານຫຼາຍ ເພາະວ່າບ້ານເມືອງສາວຕິກຢູ່ມີໂຮງແຮມຫຼາຍຊີ້ນະ ແຕ່ວ່າສາວຕິກເຮັດບໍ່ໄດ້ ສາວຕິກບໍ່ມີສິດເຮັດ ເພາະວ່າສາວຕິກອອກວຽກນີ້ ມັນອອກວຽກເປັນໃບສັ່ງຂອງໝໍທີ່ອອກວຽກລະ ເພາະວ່າສາວຕິກເຈັບມື ກໍມືສາວຕິກ ມື້ເຊົ້າສາວຕິກກໍຕົກໃຈທຸກຄົນ ເວລາສາວຕິກຍ່າງໄປແລ້ວ ຫຼິ້ນໂທລະສັບໄປແລ້ວ ມັນຮູ້ສຶກມັນຊາໆ ສາວຕິກຄິດວ່າຕ້ອງໄປເຮັດອັນ ໄປສີດຢາໃສ່ອີກກ່ອນ infiltration ອີກ ໄປສີດຢາ ໄປສັກຢາໃສ່ເສັ້ນອີກ ສາວຕິກຄິດວ່ານະ ຊິໄດ້ປີແລ້ວບໍ່ນີ້ ສາວຕິກສັກຢາກໍລືມ ສັກຕອນນັ້ນເດືອນຫຍັງວະ ລືມລະ ແຕ່ວ່າມື້ເຊົ້ານີ້ຕົກໃຈ ມັນຮູ້ສຶກແບບອັນ ບໍ່ມີຄວາມຮູ້ສຶກຈັ່ງຊີ້ນະ ບ່ອນນີ້ນະ ບໍ່ມີຄວາມຮູ້ສຶກເລີຍ ຖ້າມັນບໍ່ມີຄວາມຮູ້ສຶກລະ ບໍ່ແມ່ນເມັນແຕ່ບ່ອນນີ້ ມັນເປັນບ່ອນນີ້ ມັນບໍ່ມີຄວາມຮູ້ສຶກ ທຸກຄົນນະເຄີຍເປັນບໍ່ ເວລາເຮົານັ່ງດົນໆ ເວລາເຮົາເອົາແຂນ ຫຼືວ່າເອົາຂາເຮົາເຮັດໂພຊິຊົງດົງໆ ເວລາເຮົາເອົາແຂນ ຫຼືຂາເຮົານັ່ງ ເວລາເຮົານັ່ງອັນ ນັ່ງອັນໂພຊິຊົງເກົ່າລະທຸກຄົນ ນັ່ງອັນທ່າເກົ່າ ນັ່ງທ່າເກົ່າດົນໆ ລະເວລາເຮົາລຸກລະມັນມຶນ ຕົວຢ່າງງ່າຍໆ ເຮົາມັນມັກມຶນຕີນແມ່ນບໍ່ ເວລາຕອນຢູ່ລາວ ເວລານັ່ງກິນເຂົ້າຊີ້ ສາວຕິກນັ່ງດົນບໍ່ໄດ້ ນັ່ງລະມຶນຕີນ ນັ່ງລະມຶນ ອັນນີ້ມັນລັກສະນະແບບນີ້ກໍຄືມັນດ້ານຊາເລີຍ ແຕ່ຕີນຫັ້ນມັນຍັງມີຈັກກະຈັກກະຈີທໍລະມານ ແຕ່ອັນນີ້ມັນແບບ ບໍ່ມີຄວາມຮູ້ສຶກຫຍັງເລີຍນະທຸກຄົນ ມັນກໍເລີຍເປັນຕາຢ້ານໄດ້ໜ້ອຍໜຶ່ງຫັ້ນແຫຼະ. ແລ້ວກໍເລີຍວ່າ ໂອ້ ສາວຕິກກໍລົມພວກໄປເຮັດແມ່ບ້ານອີກ ວ່າແມ່ບ້ານບໍ່ໄດ້ ໄປເຮັດແມັກໂດອີກບໍ່ຫື? ແມັກໂດກໍສາວຕິກຢ້ານມັນຊິບໍ່ມີເວລາ ເບິ່ງມື້ໃດຖ້າມີລົມສາວຕິກຊິໄປຖາມແມັກໂດ ຖ້າວ່າເຮັດວຽກຕັ້ງແຕ່ເຊົ້າຈຳແລງເຮັດໂລດຊີ້ ສາວຕິກຊິເຮັດໄດ້ຢູ່ ແຕ່ວ່າບັນຫາກໍຄືແມັກໂດມັນບໍ່ມີນະທຸກຄົນ ມັນມີແຕ່ເວລາທີ່ຄືທີ່ສາວຕິກເຄີຍເຮັດນະທຸກຄົນ. ໂອ້ຍ ຊຸມື້ນີ້ກໍເລີຍວຸ່ນວາຍ ເຮັດຈັ່ງໃດດີ. ບ້ານມີໃຍແມງມຸມຢູ່ທາງນອກ. ມື້ເຊົ້ານີ້ຕື່ນຂຶ້ນມາແລ້ວ ສາວຕິກບໍ່ກ້າເປີດອັນປ່ອງຢ້ຽມເລີຍ ເພາະວ່າຟ້າລົມ ແລ້ວລົມວຶ້ງວາງ ວຶ້ງແບບປຶ້ງຕອງຕຶ້ງຕັງ ສາວຕິກກໍເປີດປະຕູ ສາວກໍຢ້ານມື. ຊຸມື້ນີ້ຖືວ່າມີບັນຫາກັບອັນການໃຊ້ຊີວິດສາວຕິກຫຼາຍເດ້ມື້ນີ້ທຸກຄົນ. ແລ້ວກໍອີກຢ່າງໜຶ່ງ ຕອນນີ້ສາວຕິກຖ້າອັນເອກະສານລະທຸກຄົນ ທີ່ເຂົາຊິເຮັດໄປກ່ຽວກັບອັນ ຈັ່ງໃດ ເຮັດເອກະສານໄປກ່ຽວກັບຄົນອາດີແກັບນະທຸກຄົນ ຄົນອາດີແກັບ ສົ່ງເອກະສານໄປຮອດ 7-8 ເດືອນແລ້ວເດ້ ຍັງບໍ່ມາປານນີ້ ຍັງບໍ່ຕອບກັບ ຍັງບໍ່ຕອບກັບເທື່ອ ຕອບກັບອາທິດແລ້ວ ອັນສາວຕິກລືມ ສົ່ງເອກະສານທຸກຢ່າງ ແຕ່ວ່າສາວຕິກລືມອັນພາສປອດ ລືມອັນຕົວຕົນຂອງສາວຕິກລະ ລືມກັດ ລືມບັດ ລືມພາສປອດ ລືມຫຍັງຈັ່ງຊີ້ນະ ມາລະເດ້ເດັກນ້ອຍ. ຫັ້ນແຫຼະ ແລ້ວກໍເລີຍວ່າສາວຕິກກໍສົ່ງໄປ ແລ້ວກໍຖ້າຕໍ່ໄປ ກໍຄືອັນນີ້ແບບ ຖ້າເຂົາ accept ໂຕນີ້ ເອກະສານໂຕນີ້ ໝາຍຄວາມວ່າສາວຕິກເປັນອັນຄົນພິການ ແບບເປັນຄົນພິການ ມັນກໍມີເຈ້ຍ ມີໃບຮັບ ແລ້ວກໍຊິມີຄົນແບບ ມີບໍລິສັດເນາະ ວ່າຈັ່ງໃດ ມີເອເຈັນຊີ ເອົ້າ ຜູ້ຊ່າງຊິເວົ້າ ກໍຊິມີຄົນຊ່ວຍເຫຼືອ ໜ່ວຍງານ ຊິມີໜ່ວຍງານຊ່ວຍເຫຼືອທີ່ຊອກເຮັດວຽກ ຊອກວຽກສຳລັບທີ່ມັນອັນເໝາະສົມກັບສາວຕິກ ວ່າຊັ້ນຊະ ກໍເລີຍຊິງ່າຍແດ່. ບາງບ່ອນທີ່ມັນກໍເປັນແບບ ມັນຂໍ້ບັງຄັບ ມັນເປັນ obligatory ຖ້າເຮົາມີໃບອັນພິການໂຕນີ້ ເຂົາເຈົ້າກໍຮັບເຮົາໄວກວ່າຊີ້ນະທຸກຄົນ ເພາະວ່າເຂົາຈ່າຍເງິນໃຫ້ເຮົາໜ້ອຍຊີ້ແນ. ມັນຈ່າຍຖືກກວ່າ. ໄປ ເດັກນ້ອຍມາ ເປີດປະຕູກ່ອນ.